ໃນຕອນເຊົ້າວັນທີ 4 ມິຖຸນາ ປີ 2024 ນີ້, ເມືອງໂຮມ ແຂວງໄຊສົມບູນ ໄດ້ຈັດພິທີສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 51 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 25 ປີ ທີ່ສະໂມສອນເມືອງ ໂດຍການເຂົ້າຮ່ວມຂອງທ່ານ ຈຸນດາ ຄຳບຸນມີ ເລຂາພັກເມືອງ, ເຈົ້າເມືອງເມືອງໂຮມ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງ, ຫົວໜ້າຫ້ອງການ, ກົມກອງຂອງເມືອງເຂົ້າຮ່ວມ. ໃນພິທີ, ທ່ານ ໂບລີເຮີ ຍົງເລັງ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ໄດ້ເລົ່າມູນເຊື້ອປະຫວັດຄວາມເປັນມາ ແລະ ຄວາມສຳຄັນຂອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ, ເຊິ່ງວັນສິ່ງແວດລ້ອມໂລກໄດ້ກຳນົດເອົາວັນທີ 5 ມິຖຸນາຂອງທຸກໆປີ ເປັນວັນສິ່ງແວດລ້ອມໂລກ, ໂດຍແມ່ນກອງປະຊຸມໃຫຍ່ລະດັບໂລກດ້ານສິ່ງແວດລ້ອມຂອງອົງການສະຫະປະຊາຊາດ ຄັ້ງທຳອິດໃນວັນທີ 5 ຫາວັນທີ 16 ມິຖຸນາ ປີ 1972 ທີ່ນະຄອນຫຼວງສະຕັອກໂຮມ ປະເທດສະວີເດັນ ຈາກ 113 ປະເທດໃນທົ່ວໂລກ ໄດ້ຖືເປັນການປຶກສາຫາລືກ່ຽວກັບບັນຫາສິ່ງແວດລ້ອມຢ່າງຈິງຈັງ ຄັ້ງທຳອິດ ແນໃສ່ສົ່ງເສີມດ້ານການພັດທະນາເສດຖະກິດສັງຄົມຂອງບັນດາປະເທດໃນໂລກ ໃຫ້ຄຳນຶງເຖິງຜົນກະທົບດ້ານສິ່ງແວດລ້ອມທີ່ຈະຕາມມາ ແລະ ໄດ້ຮັບຮອງເອົາການສຶກສາສິ່ງແວດລ້ອມສຳລັບທຸກຄົນ, ໂດຍສະເພາະແມ່ນເດັກນ້ອຍ ແລະ ໄວໜຸ່ມ ໃຫ້ເຂົ້າໃຈຄວາມສຳຄັນຂອງສິ່ງແວດລ້ອມ, ຂີດໝາຍອັນສຳຄັນດ້ານປະຫວັດສາດ. ປີ 1973 ປະຊາຄົມໂລກໄດ້ສະເຫຼີມສະຫຼອງວັນສິ່ງແວດລ້ອມໂລກຄັ້ງທຳອິດ ໂດຍເປັນເຈົ້າພາບຂອງປະເທດສະວິດ ແລະ ໄດ້ປະຕິບັດມາເຖິງປັດຈຸບັນ. ສຳລັບວັນສິ່ງແວດລ້ອມແຫ່ງຊາດ, ສປປ ລາວ ໄດ້ຖືເອົາວັນທີ 5 ມິຖຸນາ ປີ 1999 ເປັນວັນສິ່ງແວດລ້ອມແຫ່ງຊາດ ເພື່ອປຸກຈິດສຳນຶກ ແລະ ຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມ ນັບແຕ່ຂັ້ນສູນກາງຮອດທ້ອງຖິ່ນ ດ້ວຍຄຳຂວັນທີ່ວ່າ ຮ່ວມກັນຢຸດທຳລາຍປ່າໄມ້, ຈູດປ່າໄມ້ແບບສະໃສ, ຟື້ນຟູດິນ, ຕ້ານໄພແຫ້ງແລ້ງ ແລະ ໄພນ້ຳຖ້ວມ, ແນໃສ່ຄຸ້ມຄອງປົກປັກຮັກສາປ່າໄມ້ ແລະ ເພີ່ມເນື້ອທີ່ປົກຫຸ້ມປ່າໄມ້ໃຫ້ໄດ້ 70% ຂອງເນື້ອທີ່ທົ່ວປະເທດ, ຮັບປະກັນຄວາມຍືນຍົງຂອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄວ້ໃຫ້ລູກຫຼານໃນອະນາຄົດ. ໂອກາດນີ້, ທ່ານ ຈຸນດາ ຄຳບຸນມີ ເລຂາພັກເມືອງ, ເຈົ້າເມືອງເມືອງໂຮມ ໄດ້ມີຄຳເຫັນຊີ້ນຳ ເພື່ອປຸກຈິດສຳນຶກໃຫ້ປະຊາຊົນບັນດາເຜົ່າ ແລະ ອົງການຈັດຕັ້ງພາຍໃນ ແລະ ຕ່າງປະເທດ ຮ່ວມແຮງຮ່ວມໃຈກັນ ທະນຸຖະໜອມ ດ້ວຍການຄຸ້ມຄອງ, ຍຸຕິການທຳລາຍປ່າໄມ້, ຈູດປ່າໄມ້ແບບສະໃສ, ຟື້ນຟູດິນ ແລະ ນຳໃຊ້ຊັບພະຍາກອນທຳມະຊາດໃຫ້ມີຄວາມຍືນຍົງ, ຕ້ານຜົນກະທົບຈາກການປ່ຽນແປງດິນຟ້າອາກາດ, ໄພແຫ້ງແລ້ງ, ໄພນ້ຳຖ້ວມ, ແນໃສ່ຮັກສາສຸຂະພາບທີ່ດີຂອງຄົນ ແລະ ສິ່ງທີ່ມີຊີວິດອື່ນໆ.